ບອກແດ່ເດີວ່າເປັນຫຍັງງຽບ. ເຮັດຫຍັງຜິດບໍ່? ເວົ້າຫຍັງບໍ່ຖືກບໍ່? ເວົ້າບໍ່ມ່ວນໃສ່ບໍ່? ໂດຍ ພ້ອມແຕ່ງເນາະ ສົມມຸດວ່າເຈີຄົນທີ່ໃຊ່ນີ້ກໍພ້ອມແຕ່ງ ພ້ອມໄປຢູ່ນຳເພິ່ນ ອັນນະ ປະມານນີ້. ແມ່ນ. ເຈົ້າເວົ້າອີ່ຫຼີບໍ່? ເວົ້າອີ່ຫຼີ. ເຮົາຢາກແຕ່ງງານກ່ອນບໍ່ ຈັ່ງຊິໄປຢູ່ນຳເຂົາ ຫຼືວ່າໄປຢູ່ຢ່າງເບິ່ງກ່ອນ ຈັ່ງຊິມາແບບວ່າຜູກຂໍ້ຕໍ່ແຂນ? ກະຂໍກ່ອນກະໄປກ່ອນກະໄດ້ ກໍຄ່ອຍມາແຕ່ງກັນທີຫຼັງກະໄດ້ ແບບນີ້ກະໄດ້. ໂດຍ ສະບາຍດີ ສະບາຍດີສາວບຸນປຽງ ສາວລາວ ສະບາຍດີ FC ເບິດທຸກຄົນເດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ຫຼືວ່າຕອນນີ້ເນາະ ກໍເປັນຍາມບ່າຍແລ້ວທຸກຄົນເອີຍ. ປາດ ແດດກຳລັງກ້າເນາະ ອອກໄປນີ້ກໍບໍ່ໃຫ້ເວົ້າ ທັງແຫມ ແຫມຈົນຊິໄໝ້ກໍວ່າໄດ້ມື້ນີ້ ແດດແບບວ່າບໍ່ມີລົມນະທຸກຄົນເອີຍ. ໂດຍ ມື້ນີ້ສາວບຸນປຽງຊິພາໜຸ່ມໆທີ່ວ່າຍັງໂສດ ຍັງບໍ່ມີຄູ່ມີຄີງເນາະ ໄປຫາທາງສາວໂສດເປີດໃຈເພິ່ນ ເຊິ່ງວ່າສາວໂສດຄົນນີ້ກໍຄືສາວຜາສຸກເນາະ ເປັນສາວໂສດອາຍຸ 21 ປີ ທີ່ວ່າສາວປຽງກໍເຄີຍຖ່າຍທຳນ້ອງເພິ່ນແລ້ວຄັ້ງໜຶ່ງເນາະ. ມື້ນີ້ກໍເປັນຄັ້ງທີສອງທີ່ວ່າຈະໄດ້ໄປຫາທາງນ້ອງເພິ່ນທຸກຄົນເອີຍ. ໂດຍ ເປັນແນວໃດກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່ເດີ ເພື່ອເປັນກຳລັງແຮງໃຈໃຫ້ສາວບຸນປຽງເຮັດຄລິບຕໍ່ໆໄປ. ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດໃນຄລິບນີ້ບໍ່ເໝາະສົມ ທາງສາວບຸນປຽງເອງຕ້ອງຂໍໂທດໄວ້ກ່ອນເດີທຸກຄົນເດີ. ໂດຍ ຊ່ອງທາງຕິດຕໍ່ສາມາດທັກຫາສາວບຸນປຽງໄດ້ເນາະ ທາງເຟສ ແລະກະລາຍເດີ. ສຳລັບຄົນໃດທີ່ວ່າເຂົ້າໄອດີລາຍບໍ່ໄດ້ ດຽວຈະປະ QR ໂຄດໄວ້ໃຫ້ເດີທຸກຄົນ ສາມາດສະແກນໄດ້ເລີຍເດີ ໄດ້ເລີຍເນາະທຸກຄົນເນາະ. ໂດຍ ໄປ ເປັນແນວໃດກະເຂົ້າໄປໂອ້ລົມທັກທາຍທາງນ້ອງເພິ່ນກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ສາວຜາສຸກບໍ່? ແມ່ນ. ຜາສຸກ ຫຼື ຜາສຸກເກາະ? ຜາສຸກ. ຜາສຸກ. ໂດຍ ມື້ນີ້ກໍມາຫາທາງສາວສຸກເພິ່ນເນາະ ຢູ່ເຮືອນຢູ່ຊານຄືເກົ່າ. ແມ່ນ. ບໍ່ໄດ້ໄປຫຼິ້ນທາງໃດ? ບໍ່. ກັບບັນຍາກາດແດດໆເນາະ. ແມ່ນ ແດດແຮງ. ບັດແດດກໍແດດ ບັດໜາວກໍໜາວແທ້ໜາວວ່າ ຈົນ ແມ່ນ ບໍ່ຢາກອອກຈາກເຮືອນ. ແມ່ນ. ຢູ່ເຮືອນກັບໃຜຊະມື້ນີ້? ຢູ່ເຮືອນກັບແມ່ພໍ່. ໂອ້ ຄົບເລີຍເນາະ. ໂດຍ ກິນເຂົ້າກິນນ້ຳຮຽບຮ້ອຍ? ກິນແລ້ວ. ໂດຍ ບໍ່ໄດ້ມາຫາເພິ່ນກະຄ່ອນຂ້າງວ່າຫຼາຍມື້ເນາະທຸກຄົນ. ເປັນແນວໃດແບບວ່າ ຕັ້ງແຕ່ເປີດໃຈເນາະ ຜູ້ບ່າວທັກເຂົ້າມາຫຼາຍບໍ່? ກະບໍ່ຫຼາຍ ກະພໍໄດ້ ພໍມີທັກມາຢູ່. ພໍໄດ້ຄຸຍ. ແມ່ນ. ຄົນຜູ້ຈົບຜູ້ງາມເນາະ ແຖມຜູ້ບ່າວຄອມເມັນນີ້ຫຼາຍໆເນາະທຸກຄົນ. ແຕ່ວ່າຄວາມເປັນຈິງແລ້ວນີ້ບໍ່ຫຼາຍປານໃດເນາະ. ແມ່ນ. ບໍ່ໄດ້ແປກໃຈບໍ່ວ່າເປັນຫຍັງຄືບໍ່ມີຄົນເຂົ້າມາ? ກະແປກໃຈຢູ່ ບໍ່ງາມບໍ່ ເພິ່ນບໍ່ທັກມາ. ຄືເປັນແນວນີ້ຕິ? ແມ່ນ. ບໍ່ງາມ ບໍ່ ຄິດໄປແລ້ວເນາະ ແນວ ແມ່ນ ມັນບໍ່ມີຄົນເຂົ້າມາຄຸຍກັບເຮົາເດ້. ແມ່ນ. ມີແຕ່ວ່າຫຼາຍຄົນເພິ່ນກໍຢາກທຳຄວາມຮູ້ຈັກກັບເຈົ້າໃຫ້ມັນຫຼາຍຂຶ້ນເນາະ. ແບບໄດ້ຕອບແຊັດອີ່ຫຍັງເພິ່ນຢູ່ບໍ່? ແບບມີເວລາແບບຕອບແຊັດເພິ່ນຢູ່ບໍ່? ເຮົາກໍຕອບຢູ່ ບາງເທື່ອເຮົາກໍບໍ່ໄດ້ຕອບ ເພາະເຮົາຂາຍເລກເດ້. ເຮົາກໍຢ້ານຕົກຫົວຂົວເດ້ ເຮົາກໍຕ້ອງກວດເລກເບິ່ງກ່ອນ. ບາງເທື່ອເຮົາກໍເຮັດວຽກ. ຂາຍເລກຂາຍອັນເບີເນາະ. ແມ່ນ. ປະມານຈັກໂມງແບບວ່າເຮົາເລີ່ມເຮັດວຽກຂາຍເລກ? 4 ໂມງປາຍ. 4 ໂມງ ບໍ່ແມ່ນ ປະມານ 3 ໂມງ. 3 ໂມງອັນກາງເວັນ? ແມ່ນ. ຈົນຮອດຈັກໂມງຈັກທຸ່ມແບບວ່າຈັ່ງແລ້ວວຽກແລ້ວງານ? 7 ໂມງ 8 ໂມງ ກໍ 8 ໂມງປາຍພຸ້ນແຫຼະ. ໂອ້ ຈົນຊິຮອດ 9 ໂມງເນາະ. ຈັ່ງພໍແຫຼະ ຊ່ວງແລງໆ ຍັງບໍ່ຄ່ອຍແບບວ່າມີເວລາເນາະ. ແມ່ນ. ລູກຄ້າເຮົານີ້ຫຼາຍບໍ່? ບໍ່ຫຼາຍ. ແຕ່ວ່າຕ້ອງໃສ່ໃຈເພິ່ນຕິ? ແມ່ນ. ພໍໄດ້ຂາຍຢູ່ເນາະ? ແມ່ນ. ມື້ໜຶ່ງນີ້ໄດ້ຮອດບໍ່ ແບບວ່າກຳໄລແສນສອງແສນ? ບໍ່ຮອດ ແສນສອງແສນ. ບໍ່ຮອດຕິ? ແມ່ນ. ເຮົາຂາຍໄດ້ແສນໜຶ່ງເນາະ ເຮົາໄດ້ກຳໄລຈັກກີບ? 10 ພັນ. 10 ພັນກີບ. ເພື່ອຊິໄດ້ລ້ານໜຶ່ງກະເນາະ ຈັ່ງໄດ້ແສນໜຶ່ງ. ສະຫຼຸບແລ້ວມື້ໜຶ່ງນີ້ກະໄດ້ຢູ່ປະມານແບບຈັກແສນ ຈັກຮ້ອຍ? ກໍ 50 ພັນກໍຖືວ່າດີແລ້ວແມ່. ເອີ ກໍປະມານເກືອບ 100 ບາດເນາະ. 50 ພັນ ເອົາ ຄົນຂາຍຫຼາຍ. ເອີ ເຂົາຍາດກັນຂາຍ. ຂຶ້ນກັບດວງອີກ ອັນນີ້ກະເນາະ. ແມ່ນ. ບາງຄົນເພິ່ນວ່າໄປຊື້ທາງນີ້ ຄົນພັດບໍ່ຫຼາຍປານໃດ ລູກຄ້າພັດເນາະ. ແມ່ນ. ແມ່ຄ້ານີ້ຈົນຊິຊ້ຳແບບວ່າລູກຄ້າ ໄດ້ກຳໄລມື້ໜຶ່ງເກືອບ 100 ບາດ ທຸກຄົນເດ້. ປາດໂທ້ ເຮັດແນວໃດຊິພໍແບບເຕີມບັດເຕີມເບີ ຄຸຍກັບຜູ້ບ່າວອັນນີ້? ໄດ້ແບບວ່າໄດ້ພໍຢູ່ພໍກິນຢູ່ບໍ່ 100 ບາດ ແບບບໍ່ຮອດຊັ້ນນະ? ແມ່ນ. ມັນກະໄດ້ຢູ່ໄດ້ກິນຢູ່ບໍ່? ກະໄປນີ້ແຫຼະ. ເຮົາກໍຂາຍຜັກໄປນຳເດ້ ເຮັດວຽກໄປນຳ. ຂາຍຜັກ ເອົາໄປຂາຍຍາມໃດອີກບັດນີ້? ປູກຜັກຂາຍສົ່ງແຫຼະເຮົາ. ເອີ ກຳລັງເລີ່ມປູກໃໝ່ເດ້ ເຮັດສວນປູກໃໝ່. ໂອ້ ຂາຍຜັກຂາຍຫຍ້າແບບຜັກອີ່ຫຍັງຫັ້ນນະ? ຜັກຫອມຊະອອມເສີມ. ຜັກເສີມ ຜັກບົວ ຜັກຊີ. ເຮັດໄປເນາະ. ແມ່ນ ພໍໄດ້ອັນຊ່ວຍກັນວ່າຊັ້ນ. ມັນໜ້ອຍແຮງເນາະ. ແມ່ນ. ຄັນເຮົາມາທຽບກັບແບບວ່າຢູ່ບ້ານໃກ້ເຮືອນຄຽງເນາະ ປະເທດເພື່ອນບ້ານເພິ່ນນີ້ ຄືວ່າບ້ານເພິ່ນຄືຫຼາຍກວ່າເຮົາເນາະ. ແມ່ນ. ສົມມຸດໄປເຮັດງານມື້ລະ 100 ຢູ່ບ້ານເພິ່ນນີ້ ບໍ່ມີໃຜເຮັດເດ້ຫາເນາະ. ແມ່ນ ບໍ່ຢາກເຮັດມື້ລະ 100. ເອີ ຫາກອັນນີ້ກໍດີໄປອີກແບບທີ່ວ່າມັນເປັນງານອິດສະຫຼະ. ແມ່ນ. ບໍ່ໄດ້ເຮັດເບິດມື້ແລ້ວວ່າເນາະ. ແມ່ນ. ກັບເຮົາກໍພັກນຳໄດ້ ເນາະ ແບບນັ່ງຂາຍຊື່ໆເດ້. ແມ່ນ. ໂດຍ ຜູ້ບ່າວທີ່ວ່າເຂົ້າມາແຕ່ລະຄົນນີ້ ເພິ່ນກໍໂອເຄ ແບບວ່າຄຸຍດີຢູ່ບໍ່? ເພິ່ນກໍຄຸຍດີຢູ່. ມີຢູ່ບໍ່ຄົນທີ່ເຂົ້າມາແລ້ວແບບວ່າງຽບໄປ? ມີ. ຫຼາຍຄົນບໍ່? ກໍຫຼາຍ. ເພິ່ນເວົ້ານຳແລ້ວກໍເພິ່ນກໍງຽບເອງ ຫາຍໄປເອງ. ເອີ ບໍ່ຮູ້ສາເຫດ ເພິ່ນບໍ່ບອກ ເພິ່ນງຽບໄປເລີຍ. ເອົ້າ ຊ່າງເປັນແທ້ເນາະ. ທາງລາຍບໍ່? ແມ່ນ. ເອີ ເຂົ້າມາຄຸຍແລ້ວແມ່ນງຽບໄປເລີຍ. ແມ່ນ. ຄຳສຸດທ້າຍທີ່ວ່າເຮົາຄຸຍກັນມັນແມ່ນຫຍັງ? ເພິ່ນກໍຖາມນັ້ນນີ້ແຫຼະ ຢູ່ບ້ານຢູ່ກັບໃຜຫຍັງ. ເຮົາກໍຕອບເພິ່ນໄປ ບາງເທື່ອເພິ່ນກໍງຽບ. ແຕ່ບໍ່ໄດ້ມີການແບບຮ້າຍກັນເນາະ ຫຼືວ່າຄຽດກັນ? ບໍ່ມີ. ຫຼືອາດຈະ ເພິ່ນອາດຈະມີຫຼາຍຄົນເນາະ. ແມ່ນ. ບາງທີເພິ່ນອາດຈະມີຫຼາຍຄົນ ບາງທີກໍອາດຈະວຽກຫຼາຍເກີນໄປ ບໍ່ໄດ້ຕອບປະມານຈັກມື້ ຫາຍໄປ? ບໍ່ໄດ້ຕອບຫຼາຍ ສອງມື້ສາມມື້ແລ້ວເພິ່ນບໍ່ໄດ້ຕອບ. ເອີ ແລ້ວເຮົາເຮັດແນວໃດບັດນີ້? ທຳໃຈຫຼືຈັ່ງໃດ? ທຳໃຈ. ບໍ່ໄດ້ຄິດຢາກຮ້າຍ ຫຼືວ່າຄິດຄຽດເພິ່ນບໍ່? ກະບໍ່ຮູ້ຊິຄຽດເພິ່ນ ເພິ່ນມີພະວຽກເພິ່ນມາ ເພິ່ນຈຶ່ງບໍ່ຕອບ ເຮົາກໍບໍ່ຮູ້. ຫາກຢາກຮູ້ຢູ່ແຫຼະໃນໃຈນີ້ເນາະ. ແມ່ນ ວ່າເປັນຫຍັງ. ເຮົາຊິໄດ້ແກ້ຖືກເດ້ເນາະ. ແມ່ນ. ເຮົາແບບວ່າເຮົາບໍ່ງາມບໍ່ ຫຼືວ່າເຮົາເວົ້າບໍ່ມ່ວນບໍ່ ບາງທີເຮົາກໍຢາກຮູ້ເນາະ. ແມ່ນ. ບໍ່ຕິໃຜດອກ ບາງທີໜຸ່ມໆນີ້ຜູ້ສາວງຽບໃສ່ ເພິ່ນກໍຍັງຢາກຮູ້ຄືກັນ. ແບບວ່າສະໜິດກັນເຖິງຂັ້ນແບບວ່າຜູກພັນແລ້ວບໍ່ ຫຼືວ່າທຳມະດາ? ກໍທຳມະດາ ເພິ່ນທັກມາທຳມະດາ. ມີແຕ່ວ່າຢາກຮູ້ ຖ້າວ່າມັກ ຫຼືວ່າບໍ່ມັກກໍຢາກໃຫ້ບອກຕົງໆເນາະ. ແມ່ນ. ກໍບໍ່ໄດ້ເສຍໃຈ ຫຼືວ່າບໍ່ໄດ້ເສຍຄວາມຮູ້ສຶກດອກເນາະ. ແມ່ນ. ກໍຢາກຮູ້ແຫຼະ ວ່າເພິ່ນນັ້ນຊິຮ້າຍເລື່ອງຫຍັງ ຈຶ່ງວ່າເຮັດງຽບໄປ. ຜູ້ບ່າວລາວນີ້ກໍມີບໍ່ເຂົ້າມາຄຸຍ? ບໍ່ມີ. ຜູ້ບ່າວຄົນລາວນີ້ນະ? ແມ່ນ. ບໍ່ມີຈັກຄົນເລີຍ. ໂດຍ ທີ່ວ່າມື້ນັ້ນເຈົ້າເວົ້າວ່າແບບວ່າພ້ອມທີ່ຈະແບບ ພ້ອມແຕ່ງເນາະ ສົມມຸດວ່າເຈີຄົນທີ່ໃຊ່ນີ້ກໍພ້ອມແຕ່ງ ພ້ອມໄປຢູ່ນຳເພິ່ນ ອັນນະ ປະມານນີ້. ແມ່ນ. ເຈົ້າເວົ້າອີ່ຫຼີບໍ່? ເວົ້າອີ່ຫຼີ. ແລ້ວກໍມີ FC ເນາະ ເພິ່ນກໍຖາມເຂົ້າມາວ່າ ຖ້າແບບຢາກມາຫາ ຢາກໃຫ້ຂ້ອຍນີ້ພາມາເລີຍຫັ້ນນະ ແບບ ທາງເຈົ້າຊິອະນຸຍາດຢູ່ບໍ່ຫັ້ນນະ? ໂອ້ ເຮົາກໍຕ້ອງເບິ່ງກ່ອນເດ້ ວ່າເພິ່ນເປັນໃຜ. ເຮົາກໍຢາກຮູ້ກ່ອນ. ເຮົາກໍຈຶ່ງໄດ້ເຮັດໂຕຖືກ ມາແບບປຶບປັບ ເຮົາກໍເຮັດໂຕບໍ່ຖືກ ເຮົາກໍບໍ່ກ້າ ເຮົາຢ້ານ. ຢ້ານ ຈັກຊິເວົ້າຫຍັງກັນວ່ານັ້ນເນາະ. ແມ່ນ. ເພິ່ນກໍບອກວ່າ ແບບວ່າຂ້ອຍບໍ່ຢາກບອກທາງສາວສຸກນະ ປະມານນີ້ເນາະ. ມີແຕ່ວ່າຂ້ອຍຢາກຄຸຍກັບເຈົ້າ ແລ້ວກໍນັດກັບເຈົ້າ ແລ້ວກໍໄປຫາລາວເລີຍ ປະມານນີ້. ຢ້ານຕົກໃຈ ເຮົາຢ້ານເຮົາຕົກໃຈນີ້ແຫຼະ. ຄວາມໝາຍນີ້ກໍຄືຢາກຄຸຍກັບເພິ່ນກ່ອນ. ແມ່ນ ຢາກທຳຄວາມຮູ້ຈັກກັບເພິ່ນກ່ອນ. ໂດຍ ມີແລ້ວບໍ່ຄົນທີ່ບອກວ່າຈະມາຫາຊະ? ກໍບໍ່ຄ່ອຍມີເດ້. ມີແຕ່ວ່າເພິ່ນວ່າໄປຫຼິ້ນຝັ່ງມຸກບໍ່? ມີແຕ່ຊວນໄປຫຼິ້ນຝັ່ງມຸກ ເຮົາກໍໄປ ບາງເທື່ອເພິ່ນກໍງຽບເລີຍ. ບາດຊິເອົາອີ່ຫຼີພັດ ບາດຊິໄປອີ່ຫຼີເພິ່ນງຽບ. ແມ່ນ. ຖ້າວ່າເພິ່ນຊວນເຈົ້າໄປຫຼິ້ນຢູ່ມຸກດາຫານນີ້ ເຈົ້າກໍຊິໄປຕິ? ໄປ. ເອົາຫຼາຍຄົນບໍ່ໄປນຳຈັ່ງກ້າໄປ? ສອງຄົນ ເອົາເອື້ອຍໄປນຳ. ໂດຍ ໄປກັນສອງຄົນ ພໍມີໝູ່ໄດ້ເວົ້າ ໄດ້ໄປຜູ້ດຽວແບບບໍ່ຮູ້ຊິເວົ້ານຳໃຜ ເນາະ. ແບບວ່າທຳພາສປອດໄປຄັກແນ່ບໍ່ ຫຼືວ່າໃບຂາວ? ຖ້າໄປມື້ດຽວກໍໃບຂາວໄປ. ຢາກໄປທ່ຽວແດ່ ຢາກໄປເຫັນຕົວຈິງເພິ່ນແດ່ເນາະ. ແມ່ນ. ຕ່າງຄົນຕ່າງເຫັນໜ້າເຫັນຕາກັນ. ແມ່ນ. ໄປກັບເອື້ອຍສອງຄົນເພິ່ນວ່າເນາະທຸກຄົນ. ແລ້ວທີນີ້ຕອບຕົກລົງວ່າຊິໄປຫຼິ້ນໄປຫຍັງໄປຫາເພິ່ນ ເພິ່ນກໍງຽບໃສ່ເລີຍ. ແມ່ນ. ແຕ່ລະຄົນເຂົ້າມາຄຸຍນີ້ລຸ້ນດຽວກັນກັບເຮົານີ້? ບໍ່ເລີຍ ເພິ່ນລຸ້ນໃຫຍ່. ໂອ້ ລຸ້ນໃຫຍ່ ມີແຕ່ຄົນຫຼໍ່ບໍ່? ບໍ່ ເພິ່ນກະພໍເບິ່ງ. ເພິ່ນກະພໍເບິ່ງ. ເລື່ອງຮູບຮ່າງໜ້າຕານີ້ຄືແບບວ່າເຈົ້າບໍ່ໄດ້ຕິບໍ່? ບໍ່ໄດ້ຕິອີ່ຫຼີບໍ່? ບໍ່. ເວົ້າອີ່ຫຼີເນາະ ອັນນີ້ເນາະ. ໜຸ່ມໆເພິ່ນກໍບໍ່ຢາກເຊື່ອປານໃດ ແບບບໍ່ວ່າຕິນ້ອງເພິ່ນຜູ້ຈົບຜູ້ງາມວ່າຊັ້ນເນາະ ຊິບໍ່ເລືອກເລີຍ ແບບວ່າໜ້າຕາເປັນແບບໃດກໍຊິຄຸຍຊິຫຍັງ ເພິ່ນກໍວ່າ. ເອົາ ເພິ່ນກໍນິໄສດີ ພໍເບິ່ງແມ່ນຕາບອດ ພາກບໍ່ໄດ້ ຫູໜວກ. ວ່າແລ້ວກໍພ້ອມໄປວັດໄປວາໄດ້. ແມ່ນ. ເນາະ ເວົ້າໃຫ້ຂ້ອຍຫ່ວຍເລີຍເຈົ້ານີ້ເນາະ. ບໍ່ແມ່ນ ເວົ້າແລ້ວກໍເອົາຄົນທີ່ວ່າແຂງແຮງເນາະ. ແມ່ນ. ໜ້າຕານີ້ບໍ່ແມ່ນ ພໍໄປວັດໄປວາໄດ້ ພໍເບິ່ງໄດ້ ແມ່ນ ແລ້ວກໍສຸຂະພາບແຂງແຮງປະມານນີ້ຫັ້ນນະ. ຄວາມໝາຍຂອງນ້ອງເພິ່ນເວົ້າ ຢ່າບອກວ່າແນວໃດກໍຊິຄຸຍເນາະ. ຢ່າມາແນວນັ້ນ ເພິ່ນວ່າຊິຕົກໃຈເດ້ຫັ້ນເນາະ. ແມ່ນ. ເຮົາກໍຢາກໄດ້ຄົນທີ່ວ່າເພິ່ນດູແລເຮົາໄດ້. ແມ່ນ. ແບບຊີ້ບໍ່? ແມ່ນ. ຄັນວ່າເອົາມາແລ້ວ ເຮົາແບບວ່າເພິ່ນດູແລເຮົາບໍ່ໄດ້ກໍຊິ ທັງສອງຝ່າຍກໍຊິຕ່າງເປັນພາລະເຊິ່ງກັນແລະກັນເນາະ. ແມ່ນ. ຄືຕອນນີ້ນີ້ຍັງບໍ່ມີໃຜຊວນແບບວ່າ ລົງໄປເຮັດວຽກເຮັດງານຢູ່ຝັ່ງໄທບໍ່? ຍັງ. ມີແລ້ວບໍ່ຄົນທີ່ເຂົ້າມາແລ້ວເວົ້າແບບປະມານຢາກຈິງຈັງກັບເຮົາເລີຍ? ກໍບໍ່ມີແຫຼະ ມີແຕ່ເພິ່ນຖາມ ພ້ອມຈິງຈັງແລ້ວບໍ່? ເຮົາກໍພ້ອມ ຖ້າຄຸຍກັນໄປກ່ອນ ເຮົາກໍວ່າ ເບິ່ງກັນໄປກ່ອນ. ຄືຈະເວົ້າຄຸຍກັນໄປກ່ອນນີ້ປະມານຈັກເດືອນ ອັນຈະເວົ້າ? ເດືອນສອງເດືອນ. ຍັງຢືນຢັນຄຳເດີມເນາະ. ແມ່ນ. ຢ້ານວ່າເບິ່ງເປັນປີສອງປີນະ ເບິ່ງກັນແບບທຳຄວາມຮູ້ຈັກກັນໃຫ້ມັນເລິກເຊິ່ງ. ແມ່ນ. ໃນຄວາມຄິດນີ້ຢາກແບບ ສົມມຸດວ່າເຮົາຄົບກັນແລ້ວ ເຮົາຢາກແຕ່ງງານກ່ອນບໍ່ ຈັ່ງຊິໄປຢູ່ນຳເຂົາ ຫຼືວ່າໄປຢູ່ຢ່າງເບິ່ງກ່ອນ ຈັ່ງຊິມາແບບວ່າຜູກຂໍ້ຕໍ່ແຂນ? ກະຂໍກ່ອນ ກະໄປກ່ອນກະໄດ້ ກະຄ່ອຍມາແຕ່ງກັນທີຫຼັງກະໄດ້ ແບບນີ້ກະໄດ້. ມາຂໍມາມັດແຂນນ້ອຍໆ ແລ້ວກະໄປກ່ອນ. ແມ່ນ. ໂອ້ ເບິ່ງຊົງຊິແບບວ່າບໍ່ຊີຣຽສປານໃດເນາະ. ແມ່ນ. ຢ້ານວ່າ ບໍ່ແມ່ນວ່າມີກົດເກນຫຼາຍນະ ເບິ່ງຊົງນີ້ແບບເປັນຄົນງ່າຍໆ ຖ້າວ່າເຂົ້າໃຈກັນ. ແມ່ນ. ໃນໃຈນີ້ ຖ້າເພິ່ນມາມັດແຂນເອົາ ກະຈະແບບໄປຢູ່ນຳເພິ່ນເລີຍ. ຖ້າໄປຢູ່ແລ້ວມັນບໍ່ໂອເຄ ເຈົ້າຊິເຮັດແນວໃດ? ຄິດວ່າ ສົ ສົມມຸດວ່າເຮົາຮູ້ຈັກກັນພາຍໃນເດືອນສອງເດືອນເນາະ ໄປຢູ່ນຳກັນແລ້ວມັນບໍ່ໂອເຄຫັ້ນນະ ແບບຊິເຮັດແນວໃດຕໍ່? ກໍລອງແຍກກັນຢູ່ເບິ່ງກ່ອນ ແລ້ວກໍຄ່ອຍມາປັບຄວາມເຂົ້າໃຈກັນໃໝ່. ໂອ້ ວາງແຜນໄວ້ກ່ອນແລ້ວແຫຼະເນາະ. ເພາະວ່າເຮົາກະແນມບໍ່ເຫັນອະນາຄົດຫັ້ນເດ. ແມ່ນ. ບາງທີຄຸຍກັນໜ້ອຍດຽວ ແຕ່ວ່າຢູ່ນຳກັນແລ້ວມີຄວາມສຸກກໍມີເນາະ. ແມ່ນ. ອັນນີ້ມັນກໍຂຶ້ນກັບດວງແດ່ຈັກໜ້ອຍທຸກຄົນເດ້. ສະຫຼຸບແລ້ວຕອນນີ້ນີ້ກໍຍັງບໍ່ທັນແບບມີໃຜຈິງຈັງນຳ. ແມ່ນ. ຄົນໃໝ່ທີ່ວ່າເພິ່ນຈະເຂົ້າມານຳຫຼັງນີ້ກໍຍັງມີສິດຢູ່ບໍ່ຊະ? ມີ. ໃຫ້ສິດແບບວ່າເທົ່າທຽມກັນບໍ່? ແມ່ນ. ຍັງບໍ່ມີໃຜນຳໜ້າເລີຍ? ຍັງ. ຂ້ອຍຊິຫົວເຈົ້າຊັ້ນດອກ. ແບບວ່ານ້ອງເພິ່ນເປັນຄົນທີ່ຊົງຊິຂີ້ອາຍນະເນາະ ທຸກຄົນ ແບບຖາມຄຳຕອບຄຳ. ຂ້ອຍຢາກຫົວເຈົ້າເດ້ຂ້ອຍ. ເປັນແນວນີ້ບໍ່? ສົມມຸດວ່າຢູ່ກັບຄົນສະໜິດ ສະໜິດກັນແທ້ໆ ກໍແບບວ່າບໍ່ເວົ້າຫຼາຍແບບນີ້ບໍ່? ຫຼືວ່າເວົ້າຫຼາຍຢູ່? ສະໜິດກັນເວົ້າຫຼາຍກວ່ານີ້. ຕົວຈິງແລ້ວນີ້ເປັນຄົນມັກເວົ້າຫຼາຍຢູ່. ແມ່ນ. ເອົາ ຖ້າເພິ່ນໂທມາຍາມຕອນເຊົ້າແນວນີ້ແມ່ນໂທໄດ້ເນາະ? ແມ່ນ. ບໍ່ລົບກວນ. ແມ່ນ. ຖ້າວ່າ 3 ໂມງຂຶ້ນໄປນີ້ແມ່ນບໍ່ວ່າງເດີເນາະ FC ຢາກໃຫ້ເຂົ້າໃຈ. ແຕ່ວ່າເຈົ້ານີ້ມີຕົວຕົນແທ້ໆເນາະ? ແມ່ນ. ໂທມາໄດ້. ຖ້າເຮົາວ່າງເຮົາກໍຮັບ. ບາງເທື່ອເຮົາວ່າງເຮົາກໍໂທໄປເອງ. ຢ້ານບໍ່ເຊື່ອວ່າເປັນຕົວຈິງຕິ ກໍໂທມາເຊັກເລີຍເນາະ. ມີແຕ່ທາງລາຍເພິ່ນວ່າ. ດຽວນີ້ກໍເຫຼືອຮອດບໍ່ ສອງຄົນ ສາມຄົນ? ກໍພໍຮອດເນາະ. ເພາະວ່າເຈົ້າເອງກໍມື້ນັ້ນຖ່າຍອອກນຳອັນສອງຊ່ອງເນາະ. ແມ່ນ. ເພາະວ່າມັນກໍມີ FC ທາງເພິ່ນແດ່ ທາງເອື້ອຍແດ່ ປະມານນີ້. ແມ່ນ. ພໍ່ແມ່ເພິ່ນກໍຖາມຢູ່ບໍ່ ແບບເຮົາເປີດໃຈນີ້? ຖາມ. ມັນເປັນຈັ່ງໃດແດ່ ມີຢູ່ບໍ່? ແລ້ວເຈົ້າຕອບເພິ່ນວ່າແນວໃດບັດ? ມີແຕ່ເພິ່ນງຽບແຫຼະ. ຕອນທີ່ເພິ່ນເຂົ້າມານີ້ຊົງຊິຈິງຈັງບໍ່? ແມ່ນ ເພິ່ນເວົ້າເພິ່ນຊິຈິງຈັງອີ່ຫຼີ. ໄປໆມາໆງຽບເສີຍ. ເຮັດແນວໃດບັດນີ້ ເຮັດແນວໃດກໍບໍ່ໄດ້ອີກ. ເພິ່ນເຂົ້າມາເພິ່ນກໍແນະນຳໂຕ ຫຼືວ່າທີ່ຢູ່ເພິ່ນຄັກແນ່ບໍ່? ແມ່ນ. ເປັນຮັກອອນລາຍ ຮັກທາງໄກເນາະ. ຊົງຊິຈິງຈັງ ບັດເຮົາຊິເອົາອີ່ຫຼີກໍຄືເພິ່ນກໍງຽບໄປເລີຍ. ແມ່ນ. ເຈີແບບນີ້ເລື້ອຍໆຢູ່ບໍ່? ແມ່ນ ຕະຫຼອດ. ແນ່ ຫຼືວ່າເຈົ້າແຫກໝານມາແລ້ວບໍ່ຈັກ. ແມ່ນ. ເອົາໃຫ້ເພິ່ນເລືອກກ່ອນເນາະ. ບາງທີເພິ່ນມີແບບຄົນເຂົ້າມາຫຼາຍ ຕ່າງຄົນຕ່າງເລືອກເບິ່ງກ່ອນ. ແມ່ນ. ຄົນທີ່ວ່າເຂົ້າມາແລ້ວແບບຄຸກຄາມເຮົາ ແບບເຈົ້າຈີ້ຈຸກຈິກອີ່ຫຍັງກໍປະມານນີ້ມີບໍ່? ຍັງບໍ່ມີ. ມີແຕ່ຄົນໃຈດີບໍ່ເຂົ້າມາ? ແມ່ນ ເພິ່ນກໍເວົ້າມ່ວນຢູ່. ເອົາໂຕ ທາງໃກ້ທາງໄກນີ້ໄດ້ເບິດເດ້ ເຈົ້າເວົ້າແມ່ນບໍ່? ໄທ ລາວ ຫຼືວ່າຢູ່ຕ່າງປະເທດກໍພ້ອມທີ່ຈະໄປຢູ່ນຳເພິ່ນ. ແມ່ນ. ຖ້າວ່າເພິ່ນຢາກມາຢູ່ລາວເດຊະ ມີດິນດອນຕອນຫຍ້າຄັກແນ່ລະບໍ່? ດິນນີ້? ແມ່ນ. ຍັງບໍ່ມີ. ມີແຕ່ຍັງຢູ່ນຳແມ່ນີ້ແຫຼະ. ດຽວນີ້ຍັງຢູ່ນຳແມ່ຢູ່ເນາະ. ແມ່ນ. 21 ປີບໍ່ເຈົ້າ? ແມ່ນ. ຕັ້ງແຕ່ເຮົາໃຫຍ່ເປັນສາວ ຫຼືວ່າຮອດປັດຈຸບັນນີ້ ແບບວ່າມີອີ່ຫຍັງທີ່ເປັນຂອງເຮົາລະບໍ່? ເປັນຂອງຕົວເອງຫັ້ນນະ. ກໍມີແຕ່ເຮົາໄປໄທ ເຮົາມີແຕ່ຊື້ໂທລະສັບເອງ. ໄດ້ໂທລະສັບໜຶ່ງໜ່ວຍ. ແມ່ນ. ຖ້າມີຄົນຈິງໃຈ ແບບວ່າພ້ອມທີ່ຈະດູແລ ພ້ອມທີ່ຈະເບິ່ງໃຈກັນເນາະ. ແມ່ນ. ນ້ອງຫຼ້າພ້ອມປິດໃຈເລີຍບໍ່? ແມ່ນ ພ້ອມປິດໃຈເລີຍ. ເອົາ ບາງທີເພິ່ນໃຫ້ເປີດໂຕເດ້ຊະບັດນີ້ ເຮັດແນວໃດບັດນີ້? ສົມມຸດວ່າເຮົາເວົ້າວ່າ ອ້າວ ພ້ອມຊິປິດໃຈ ແລ້ວເພິ່ນກໍມາຈິງຈັງກັບເຮົາອີ່ຫຼີນະ ເພິ່ນໃຫ້ເຮົາເປີດໂຕອອກໂລກໂຊຊຽວເລີຍ ປະມານນີ້ ວ່າຄົບກັບເພິ່ນຈັ່ງຊັ້ນຈັ່ງຊີ້ ເຈົ້າຄິດວ່າແນວໃດ? ເຮົາກໍຄິດເບິ່ງກ່ອນ ຖ້າເປີດໂຕເດ້ ເຮົາກໍຈັ່ງເບິ່ງກ່ອນ. ບໍ່ແມ່ນວ່າເປີດປຸບປັບເລີຍເດ້. ບາງເທື່ອເພິ່ນຊິງຽບໄປມື້ໃດມື້ໜຶ່ງເດ້. ຈັກຊິໄປຫາໃສອີກບັດນີ້. ແມ່ນ. ແຕ່ຕົນນ້ອງເພິ່ນ ມັນບໍ່ຄືແບບວ່າຢູ່ແຖວໆບ້ານໃກ້ເຮືອນຄຽງເດ້ເນາະ ໄປຫາກັນໄດ້. ແມ່ນ. ໃນໃຈນີ້ຢາກລົງໄປໄທແລ້ວບໍ່? ຫຶ? ໃນໃຈຢາກລົງໄປໄທແລ້ວບໍ່? ຟັງເບິ່ງແລ້ວນາ. ໂອ້ ແລ້ວດຳນາ. ດຳນາແລ້ວ ແມ່ນ. ຈັກວ່າປີນີ້ ອັນ ພໍ່ກັບແມ່ເພິ່ນຊິໄດ້ລູກເຂີຍມາໄຖນາເນາະ. ແມ່ນ. ເຈົ້າເວົ້າມື້ນັ້ນນີ້ຮອດຈັກປີອາຍຸເພິ່ນ? 60 ລົງມາ. ໂອ້ ສະແດງວ່າ 65 ບໍ່ໄດ້ເນາະ. ໄດ້ ປະມານ 65 ກໍໄດ້. ເພາະວ່າມີຢູ່ເນາະ ມີລຸ້ນໃຫຍ່ 65 ກໍມີເນາະ. ມີຫຼາຍແບບທີ່ວ່າເພິ່ນເຂົ້າມາ ບາງຄົນກໍເຂົ້າມາແບບຂໍຊ່ອງທາງຕິດຕໍ່ ແຕ່ບໍ່ທັກກໍມີເດ້ເນາະ. ເພິ່ນຢາກເບິ່ງເຈົ້າແບບວ່າຢູ່ແບບຫ່າງໆກ່ອນ. ອໍ. ແນວໃດກໍປະມານນັ້ນແຫຼະເນາະທຸກຄົນ. ມື້ນີ້ກໍມາອັບເດດເລື່ອງລາວຂອງນ້ອງເພິ່ນຊື່ໆ. ຕອນນີ້ກໍຍັງໂສດ ແລະກໍຈີບໄດ້ຄືເກົ່າ. ແມ່ນ. ເລື່ອງໜ້າຕາກໍຄືເພິ່ນເວົ້າໃນຄລິບເລີຍ ຟັງເອົາເລີຍເນາະ. ໂດຍສຸດທ້າຍນີ້ເຈົ້າມີຫຍັງຢາກຝາກເຖິງຄົນທີ່ວ່າເພິ່ນຫາຍໄປບໍ່? ສົມມຸດວ່າເພິ່ນເຫັນຄລິບຂ້ອຍເນາະ ເພິ່ນເຂົ້າມາເບິ່ງເຈົ້າ ເຈົ້າມີຫຍັງຢາກບອກເພິ່ນ ຢາກຖາມເພິ່ນບໍ່? ບອກແດ່ເດີວ່າເປັນຫຍັງງຽບ. ເຮັດຫຍັງຜິດບໍ່? ເວົ້າຫຍັງບໍ່ຖືກບໍ່? ເວົ້າບໍ່ມ່ວນໃສ່ບໍ່? ໂດຍ ເບິດແລ້ວບໍ່? ຢາກຮູ້ປະມານນີ້ເນາະ. ຄວນປັບໝ່ອງໃດ ຫຼືວ່າ ແມ່ນ ແນວໃດ? ແມ່ນ. ໂດຍ ໂອເຄ ທຸກຄົນເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ຈະໄດ້ຂໍໂຕຈົບໄວ້ແຕ່ເທົ່ານີ້. ມື້ໜ້າມື້ໃນ ຖ້າວ່າມີໂອກາດຊິມາຫາໃໝ່ເດີ. ໂດຍ ສະບາຍດີ. ສະບາຍດີ.